ສະບາຍດີພີ່ນ້ອງ ອັນນີ້ກໍຕອນຄ່ຳໆເນາະ ຕອນນີ້ເນາະ ເຮົາຢູ່ທີ່ທາດຫຼວງ ບັນຍາກາດຍາມແລງພີ່ນ້ອງ ຄົນກຳລັງມາຫຼາຍທີ່ສຸດເລີຍ ເຕັມໝົດເລີຍຄົນ. ດຽວເຮົາຊິເລາະຖ່າຍບັນຍາກາດໃຫ້ພີ່ນ້ອງເຮົາເບິ່ງເນາະ ຜູ້ທີ່ບໍ່ໄດ້ມາກໍເບິ່ງຢູ່ບ້ານກໍໄດ້. ດຽວເຮົາຊິເລາະຖ່າຍໃຫ້ເບິ່ງ. ໂອ້ ຄົນຫຼາຍອີ່ຫຼີພີ່ນ້ອງ ບໍ່ມີໝູ່ເລີຍ ໄປຄົນດຽວເລີຍ ສາຍດ່ຽວເລີຍ. ດຽວເລາະເບິ່ງໃຫ້ພີ່ນ້ອງເຮົາເບິ່ງກ່ອນ. ເບິ່ງປູມາລົງມາ. ຊາຂຽວເຢັນ ໂກໂກ້ເຢັນ ຊາຂຽວເຢັນ ໂກໂກ້ເຢັນ ນ້ຳໝາກພ້າວເຢັນໆ ນ້ຳໝາກພ້າວເຢັນໆ ນ້ຳປັ່ນແຊບໆ ນ້ຳປັ່ນແຊບໆເດີລູກຄ້າເດີ. ກະແລັມທຸລຽນເດີລູກຄ້າ ກະແລັມທຸລຽນຂອງເຮົາມີຫຼາກຫຼາຍເນາະ ບໍ່ວ່າຈະເປັນກະແລັມທຸລຽນ ແລະ ຫຼັງຈາກນັ້ນກໍມີກະແລັມໂກໂກ້ກໍມີ ກະແລັມເຜືອກກໍມີ ມີຫຼາກຫຼາຍລົດຊາດ ມີຫົກລົດຊາດກັນເລີຍ. ຊານົມໂກໂກ້ກາເຟ ຊາ ຕອນນີ້ກຳລັງວຽນທຽນຢູ່ເນາະ. ພໍ່ອອກສຸນທອນ ພໍ່ອອກສຸນທອນ ຮ່ວມອະນຸໂມທະນາເປັນປັດໄຈ 50,000 ກີບ ພໍ່ອອກສົງ ກອງສີ ຮ່ວມອະນຸໂມທະນາເປັນປັດໄຈ 100,000 ກີບ ແມ່ອອກດາລາສະຫວັນ ຮ່ວມອະນຸໂມທະນາເປັນປັດໄຈ 100,000 ກີບ ຄອບຄົວຂອງທ່ານພຸດທະວົງ ຮ່ວມອະນຸໂມທະນາເປັນປັດໄຈ 100,000 ກີບ ພໍ່ອອກ ວານຸສັກ ແມ່ອອກສຸຂະເສີມ ຮ່ວມອະນຸໂມທະນາເປັນປັດໄຈ 200,000 ກີບ ພໍ່ອອກຈອມເພັດ ບ້ານໄຊສະຫວ່າງ ຮ່ວມອະນຸໂມທະນາເປັນປັດໄຈ 6,775,000 ກີບ ສາທຸ ຂໍອະນຸໂມທະນານຳເດີ. ຂໍໃຫ້ເປັນ ທີ່ໄຊສົມບັດຂອງຂວາ ທີ່ທ່ານອຸດົມສິດ ຈັນທະຈັກ ແມ່ອອກ ພັກຄະສອນ ຮ່ວມອະນຸໂມທະນາເປັນປັດໄຈ 100,000 ກີບ ແມ່ອອກ ພັກຄະສອນເນາະ ຮ່ວມອະນຸໂມທະນາເປັນປັດໄຈ 50,000 ກີບ ຄອບຄົວຂອງ ລູກຄ້າຊື້ຄົບ 500,000 ກີບແລ້ວຄູບອງມາທາງດ້ານໜ້າເວທີລູກຄ້າເດີ. ຊື້ຄົບ 500,000 ກີບແລ້ວຄູບອງມາເລີຍເດີລູກຄ້າ. ຊື້ຄົບ 500,000 ກີບແລ້ວຄູບອງມາເລີຍ. ແຕ່ວ່າຄູບອງທີ່ປ່ອນໄປຫັ້ນນະ ບໍ່ໄດ້ປ່ອນລ້າໆໃດ໋. ມື້ອື່ນພວກເຮົາ ຄ້າຂາຍເຂົ້າຫຼາມ.